150,000 ພໍດີເນາະ ຈ່າຍ. 150,000 ເນາະ. ຂອງເຈົ້າ ຂອງເຈົ້າ 50,000 ເດີ. ໂດຍ ໂດຍ. ຄ່າຜ່ານທາງ ຄ່າທາງດ່ວນເນາະ. 50 ເສົາພະງາບ ພະງາບຢູ່ບາດນີ້. ເຂົາໄປຊື້ນຳເຂົາ ເຂົາແພງຂຶ້ນລົດນຳໄດ້ເອົາໄວ້. 70 80. ບໍ່ຊື້ເພິ່ນກໍບໍ່ໃຫ້ຂຶ້ນລົດນຳແທ້ໆ ພີ່ນ້ອງເນາະ. ໂອ້ ບາດນີ້ ໂອ້ ຖ່າຍງໍຫຼາຍບໍ່ໄດ້ອີກ ຕິດຄອມເມັນອີກ ແດງຈຶ່ງຄຶ່ງອີກ ພີ່ນ້ອງເອີຍ. ໂອ້ຍເນາະ ຍັງກໍຍາກ ພີ່ນ້ອງເອີຍ. ເພິ່ນກໍບໍ່ໃຫ້ຂຶ້ນລົດນຳເພິ່ນວ່າ. ຄັກອີ່ຫຼີເນາະ ຊື້ໄປບາດຕາຍດຶກນະ ຕິດແດງອີກບາດນີ້. ມື້ນີ້ຂ້ອຍມີຄ່ານ້ຳມັນໃຫ້ລາວຢູ່ໄດ໋. ມີຫຼືບໍ່? ໂອ້ ແລ້ວ ແລ້ວຂ້ອຍບໍ່ມີເນາະ. ມີໄດ້ ມີ ວາສະໜາເພິ່ນບໍ່ມີຫຍັງເລີຍ ພີ່ນ້ອງເອີຍເນາະ. ມື້ນີ້ກໍສີແດດໆ ພີ່ນ້ອງເນາະ ຮຸບເຂົ້າຮຸບຂອງ ສຳພະລົງສຳພາລະ ບ່າວນ້ອຍຄອຍທາງອີກແລ້ວ ພີ່ນ້ອງເນາະ ມື້ນີ້ ໄດ້ເວລາເດີນທາງອີກຄືເກົ່າ ພີ່ນ້ອງເນາະ. ສາວຫຼ້າກໍເປີດຟັງເພງແຕ່ເຊົ້າແທ້ລູກຫຼ້າ. ໃຊ່ລະ ໃຊ່ໆ ມານອນລົງດີໆດູຫາ ເດີ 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 ທາງນີ້ລູກຫຼ້າ. ຮອດບໍ່ສົນ ພີ່ນ້ອງເອີຍເນາະ. ເບິ່ງ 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 ໃສ່ໆ ອຶບ ເດີ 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 ຈະເອ ຖອຍປາກກັນເດີ ໂອເຄບໍ່? ຖອຍປາກກັນເດີ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ມື້ນີ້ກໍພົບພໍ້ກັບບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ ຢູ່ທາງບ້ານບ່າວບຸນ ສາລະວັນ ພີ່ນ້ອງເນາະ. ອາກາດມື້ນີ້ສຸດຍອດເລີຍເນາະ ຮ້ອນມົກເຂົ້າຄືຝົນຊິຕົກນະ ພີ່ນ້ອງເນາະ. ມື້ນີ້ກໍວ່າຊິພາກັນແລ່ນຂຶ້ນເຊໂປນຢູ່ ພີ່ນ້ອງ ມື້ນີ້ເນາະ. ຈັ່ງໃດກໍຖາມເພິ່ນອີກເທື່ອໜຶ່ງກ່ອນ ພີ່ນ້ອງເນາະ. ໜ້າຈະໄດ້ຂຶ້ນນັ້ນແຫຼະມື້ນີ້ ພີ່ນ້ອງເອີຍ. ກ່ອນໄປຕິດຕາມຊົມພາບບັນຍາກາດທາງເຮືອນ ບ້ານເຮືອນບ່າວບຸນ ສາລະວັນເພິ່ນ ພີ່ນ້ອງເນາະ. ຄືວ່າເພິ່ນມາແຕ່ໂຮງບານບໍ່ເນາະ ພາແມ່ນ້ອງນິວອອກໄປໂຮງບານບໍ່. ມື້ນີ້ກໍໄດ້ໄປຄລີນິກໄປກວດເບິ່ງ ພີ່ນ້ອງເອີຍເນາະ. ເພດານເຮືອນເພິ່ນກໍເນາະ ພີ່ນ້ອງ ລຸໂກ່ງໂປ່ງຢູ່ ພີ່ນ້ອງເອີຍເນາະ. ໂທ້ ຮອດບ້ານຮອດຊ່ອງທາງບ່າວບຸນ ສາລະວັນໄປຮຽບຮ້ອຍ ພີ່ນ້ອງເອີຍ. ໂທ້ ຜູ້ ຢືນໜ້າດຳຂຽມມ້ຽມຢູ່ ພີ່ນ້ອງ ວ່າໃຜ. ໂອ້ ຮ້ອນ ພີ່ນ້ອງເອີຍເນາະ. ມາໄດ້ອັນລາລູກລາເມຍຮຽບຮ້ອຍໄດ້ບັດນີ້ ທາງປະທານເຮົາອັນຕຽກຕົວເລີຍ. ເປັນຈັ່ງໃດ ມາແຕ່ອັນໂຮງໝໍ ໄຄຂຶ້ນແລ້ວບໍ່? ໂດນຄົນລະ ໂດນຄົນລະ ໂດຍ ເຂັມສອງເຂັມ ໂດນຄົນລະສອງສາມດອກພຸ້ນ. ແມ່ນ. ອັນນີ້ກໍໂດນບໍ່ ອັນນີ້ກໍ ໂດນຄືກັນ. ມາ ອຸ້ມມາ ມາ ອຸ້ມມາ ອຸ້ມມາ ແອບ ບໍ່ສະບາຍແລ້ວ ແອບ. ເນາະ ພີ່ນ້ອງ ອາກາດຮ້ອນແທ້ໆ ໄຄແດ່ແຕ່ຢູ່ນີ້ແຫຼະເນາະ ມີຮົ່ມຄາມ. ເສົາພະງາບ ພະງາບຢູ່ບາດນີ້ ໃຫ້ແລ້ວພີ່ນ້ອງ. ລາລູກລາເມຍຮຽບຮ້ອຍໄດ໋ ໄປຮອດແລ້ວຄິດຮອດ ບໍ່ໄດ້ລົງມາສົ່ງໄດ໋ເນາະ. ຖືເອົາແມັດນຳກໍໄດ້ເນາະ. ໄປປະກັນເດີ ວິນເນີເດີ. ໂດຍ. ຫາວຽກຫາງານກ່ອນພີ່ນ້ອງເນາະ ບັດນີ້ ທາງຄອບຄົວກໍບໍ່ສະບົກສະບາຍ. ຈັກມື້ສອງມື້ກໍລົງມາລະ. ໂດຍ. ທ່ຽວໄປທ່ຽວມາເອົາ. ໂດຍເນາະ. ມີແຕ່ຜູ້ບໍ່ສະບາຍ ເບິດເຮືອນ ຕອນໃນເຂົ້າເຮືອນໃດກະ ອັນນີ້ທັງແມ່ນ້ອງຈຸກໄອ ໃຫ້ແດ່ແຕ່ ໃຫ້ແດ່ແຕ່ຂ້ອຍດອກ. ສີທົນໄດ້. ເສື້ອຜ້າກ່ອນເດີ ເສື້ອເດີ ເສື້ອຜ້າບໍ່ທັນເກັບບໍ່? ພີ່ນ້ອງເອີຍ ແນມອອກໄປນີ້ເປັນໄຮ່ມ້ຽມມ້ຽມຢູ່ ເຫຼື້ອມຫາບມາບ ພີ່ນ້ອງ ມັນແດດເນາະ. ເສື້ອແຂນຍາວກໍຢູ່ລົດລຸງພຸ້ນ. ງົວໝາກນີ້ຊິສຸກແລ້ວບໍ່ນີ້? ໄວໆ ພີ່ນ້ອງເອີຍເນາະ. ທາງເພິ່ນກໍໄຄຂຶ້ນນີ້ແຫຼະເນາະ ທາງແມ່ນ້ອງນິວເພິ່ນກໍໄດ້. ທາງອ້າຍວິນເນີກໍເປັນຕໍ່ບາດນີ້ ໝາກມ່ວງ ສ່ຳຊິກິນໝາກມ່ວງປີນີ້ ພີ່ນ້ອງເອີຍເນາະ. ເຕັມຕົ້ນທາງນີ້ກໍໄດ້ເນາະ. ຮ້ອນໆໆໆ ໄປ ພີ່ນ້ອງ ພຸ້ນແຫຼະ ພົບພໍ້ກັນຢູ່ທາງເຮືອນອັນລຸງຈັນເພິ່ນເນາະ ເພິ່ນຕຽມພ້ອມຖ້າແລ້ວບໍ່ທາງນັ້ນເນາະ. ຖ້າທາງບ່າວບຸນເພິ່ນເອົາເສື້ອຜ້າຈັກໜ້ອຍກ່ອນເນາະ ກໍຄືຊິບໍ່ຫຼາຍດອກ ປະມານສອງສາມຊຸດເນາະ ເພາະວ່າໄປກໍທ່ຽວເອົາຊ່ວງນີ້ກໍໄດ້. ໂອ້ໂທ້ ເພດານເພິ່ນລຸພີ່ນ້ອງເອີຍ ສົງໄສຝາເພດານຂ້າງບົນ ພື້ນຂ້າງບົນຊຶມລົງມາໃສ່ເພດານເນາະ ເປື່ອຍຖະຫຼົ່ມລົງເລີຍ. ໄປໆ ພີ່ນ້ອງໄປພຸ້ນ. ໂອ້ ຜູ້ໃດໄດ້ສູ້ແດດແຕ່ນີ້ກໍໄຜ່ຢູ່ພີ່ນ້ອງ. ໂອ້ ໄປຕິດຕາມຮັບຊົມກັນອີກພີ່ນ້ອງເອີຍເນາະ. ພົບພໍ້ກັນຢູ່ບ້ານນ້ອງເຊີລິນພີ່ນ້ອງເອີຍເນາະ ຫຼືບ້ານລຸງຈັນເພິ່ນພີ່ນ້ອງເອີຍເນາະ. ນີ້ແຫຼະ ກໍບໍ່ໄກດອກ ຂີ່ລົດໄປນີ້ນະ ໂຄ້ງຫັ້ນຂຶ້ນຫັ້ນ ອອກຫັ້ນ ປະມານນັ້ນເນາະ. ໄກເຕີບຢູ່ພີ່ນ້ອງເອີຍ ຕອນນີ້ຂີ່ລົດຕາກແດດ. ໄປພີ່ນ້ອງ. ເຂົ້າເນາະ ພະງາບມາ. ນ້ຳລາຍເຫີຍຍືດຍືດນຳທາງ. ໄປ ເດີນທາງ. ເອົາລະ ສະບາຍພີ່ນ້ອງເນາະ ເດັກນ້ອຍ. ເອົ້າ ເພິ່ນຊື້ຫຍັງບໍ່? ສະບາຍດີເທື່ອໜຶ່ງພີ່ນ້ອງເນາະ. ເອົາຫຍັງບໍ່? ເອົາຫຍັງ? ນ້ຳບໍ່? ເອີ ນ້ຳແຫຼະ ນ້ຳບໍ່ມີຊ້ຳແຊບ. ໂອ້ຍເນາະ ກ່ອນຂຶ້ນກໍຕ້ອງມາເສຍຄ່າດ່ານຢູ່ນີ້ໄດ໋ເຈົ້າ ບໍ່ບຸນເລີຍ. ຂ້ອຍເປັນຄົນເຊຍຊື່ໆດອກ. ຂ້ອຍເປັນຄົນເຊຍຊື່ໆຫວາ. ນີ້ເດ້ ນີ້ ແລ້ວແກັດ ແກັດໜຶ່ງກໍໄດ້ເນາະ. ໂດຍ ຂາຍໜໍ່ໄມ້ເນາະ ຂາຍໜໍ່ໄມ້. ຊ່ວງນີ້ຝົນບໍ່ຄ່ອຍຕົກ ຊິມີບໍ່ເຖົ້າໜໍ່ໄມ້? ມີຢູ່ໃດ໋ ມີຢູ່ເນາະ. ຈັກກະຈັ່ນກໍມີ. ຈັກກະຈັ່ນວ່າແລ້ວເນາະ ຕຳປົ່ນເນາະ. ໃສ່ໝ່ວງຊໍໄດ້ບໍ່ ຕຳປົ່ນຈັກກະຈັ່ນ? ບໍ່ມີເງິນຄືເກົ່າແລ້ວນີ້ ເງິນໃນກະເປົາບໍ່ມີໄດ໋ຕອນນີ້. ອໍ ເຊັນໄວ້ເນາະ ເຮັດໄດ້ບາດນີ້ ເຊັນບໍ່? ເອົາເງິນນຳແມວນີ້ໄວ້ ເພິ່ນຊື້ຢູ່ຊື້ກິນບໍ່ໄດ້. ຍັງມາທາງນັ້ນ. ໂອ້ ສົ່ງຫຍັງເນາະ? ຊ່ວງເຢັນ ຊ່ວງເຢັນ. ກະແລັມບໍ່? ໂອ້ ອ້າຍເພິ່ນສົ່ງກະແລັມໄດ໋ເນາະ. ຮະ? ສອງແພັກເນາະ ສາມແພັກ. ເຂົາກໍເອົາມາໃຫ້ເອື້ອຍເພິ່ນເບິ່ງ. ອໍ ມາໃຫ້ເບິ່ງຊື່. ແມ່ນ. ອໍ ກໍໄດ້ວ່າອ້າຍເພິ່ນຫວຽດ ອ້າຍເປັນຄົນລາວ. ໂອ້ຍເນາະ ເມື່ອຍດີ. ຕັ້ງແລ້ວບໍ່ເຖົ້າ? ອ້າຍສັນເຮົາກໍໄດ້. ແຊບເນາະ ແຊບນີ້ ແຊບ ຊີ້ນໜຶ່ງກໍແຊບ. ກໍດຽວວ່າມີແກະໃສ່ຊີມເບິ່ງກ່ອນເນາະ ຈັກອັນ. ສະບາຍດີ. ໂດຍເນາະ. ໂອ້ຍ ໄອຢູ່ເປັນຕາຢູ່ບໍ່ນີ້? ເອົາຫາ ເອົາຫາເນາະ. ມີຈັກສີ? ມີຫຼາຍສີເລີຍ ມີສີບົວ ສີຂຽວ ສີອັນນີ້. ເອົາແນວລະສີເນາະ. ບໍ່ຕ້ອງຮອດຫ້າ ບໍ່ຕ້ອງຮອດຫ້າ. ຢ້ານມັນບໍ່ຄ່ອຍໄດ້ຂາຍ. ເຄີຍຊື້ອັນກະແລັມໜ້ອຍກໍບໍ່ຄ່ອຍໄດ້ປານໃດ. ມັນບໍ່ແຊບ ເຂົາກໍເລີຍບໍ່ກິນ. ຈັ່ງວ່າ. ເອີ ຄັນກະແລັມແຊບ ເຂົາກໍຊື້. ກໍໄດ້ວ່າມີສະຫຼົງສະຫຼອງເນາະ. ເວົ້າ ອັນນີ້ກໍລອງອັນນີ້ກ່ອນ. ລູກຫຼານຕອນນີ້ເປັນຫວັດເປັນໄຂ້ໝົດແລ້ວ. ໃສ່ຕູ້ແຊ່ໄວ້ໃຫ້ໂລດ. ແຖວເທົ່າໃດກ່ອນນີ້ຮະ? ໂອ້ ຕົວນີ້ 30 ພັນນະ. ໂອ້ 30 ພັນ 10 ກ້ອນ. ແຖວ 30. ແມ່ນ. ອໍ ເພິ່ນໄລ່ກ້ອນສາມເນາະ ເຮົາໄດ້ກຳໄລກ້ອນສອງ. ເອີ ແກັດເທົ່າໃດບາດ? ບໍ່ ມີ ອັນນັ້ນຍັງ 30 ພັນຢູ່ເລີຍນະ. 75 ພັນ. ອໍ ທາງນີ້ 75 ສອງເຈັດ 45 15. ເອົາຫຍັງ? ແມ່ ຢ່າເຂົ້າມາຖ່າຍໄດ້ ຄັນບໍ່ໄດ້ເອົານະ. ເອົາຫຍັງ? ເຊັນໄວ້ກໍໄດ້. ເຈົ້າ ຂອບໃຈ. ເງິນເພິ່ນກໍໃຫ້ເຊັນ. ໂດຍ ໂດຍ. ເພິ່ນກໍໃຫ້ເຊັນຢູ່ປາກ. 150,000 ພໍດີເນາະ ຈ່າຍ. ເອີ 150,000 ເນາະ. ເອີ ຂອງເຈົ້າ ຂອງເຈົ້າ 50 ພັນເດີ. ໂດຍ ໂດຍ. ແສນໜຶ່ງ 30. ສຸດທ້າຍຄ່າເສຍຫາຍ ອັນຄ່າຜ່ານທາງນີ້ພີ່ນ້ອງເອີຍເນາະ. ຄ່າຜ່ານທາງ ຄ່າທາງດ່ວນເນາະ. 50. ເສົາພະງາບ ພະງາບຢູ່ບາດນີ້. ເຂົາໄປຊື້ນຳເຂົາ ເຂົາແພງຂຶ້ນລົດນຳແລ້ວແມ່. ບໍ່ຊື້ເພິ່ນກໍບໍ່ໃຫ້ຂຶ້ນລົດນຳແທ້ໆ ພີ່ນ້ອງເນາະ. ໂອ້ ບາດນີ້ ຫຼາຍພໍ ຮອດຫາງກໍພໍແກ້ດຽວ ຮອດຢູ່ບໍ່? ແສນ ເທົ່າໄດ ກາຍແລ້ວບໍ່? ນັບໄດ້ ເລີຍ ບໍ່ພໍເລີຍເຊີຍ ເລີຍເລີຍຢ່າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຊ່ຳຊິນັບເງິນບ້ານເຮົາເນາະ. 15 ພໍດີບໍ່ເຖົ້າ? ໂອ້ ເລີຍໄດ້ຫັ້ນ. ເອີ ຍ ຂອບໃຈ. ບໍ່ໄດ້ຍົວະເດັກນ້ອຍຍາມທາງພີ່ນ້ອງເອີຍ. ໂດຍ ເດັກນ້ອຍກໍຕິດຊ່ຳຕິ ຜູ້ລະຫໍ່ສອງຫໍ່ ຖ່າຍນ້ອຍຫຼາຍກໍບໍ່ໄດ້ອີກ ຕິດຄອມເມັນອີກ ແດງຈຶ່ງຄຶ່ງອີກພີ່ນ້ອງເອີຍ. ໂອ້ຍເນາະ ຍັງກໍຍາກພີ່ນ້ອງເອີຍ ຊຸມື້ນີ້ ຄັນບໍ່ຊື້ເພິ່ນກໍບໍ່ໃຫ້ຂຶ້ນລົດນຳເພິ່ນວ່າ. ຄັກອີ່ຫຼີເນາະ ຊື້ໄປບາດຖ່າຍເດັກນ້ອຍໄປຕິດແດງອີກບາດນີ້. ມື້ນີ້ຂ້ອຍມີຄ່ານ້ຳມັນໃຫ້ລາວຢູ່ແລ້ວ. ມີບໍ່? ໂອ້ ແລ້ວ ແລ້ວຂ້ອຍບໍ່ມີເນາະ. ມີແລ້ວ ມີ ວາສະໜາເພິ່ນບໍ່ມີຫຍັງເລີຍພີ່ນ້ອງເອີຍເນາະ. ມີຄ່ານ້ຳມັນໃຫ້ລາວຢູ່ແລ້ວ. ແມ່ເພິ່ນຊິຊື້ລົດເຂັນນີ້ແຫຼະ ເພິ່ນວ່າ ເອົາໄວ້ເຕີມນ້ຳມັນລົດໃຫ້ລຸງຈັນເດີ ລາວວ່າ. ໂດຍ ໂດຍເນາະ. ພຸ້ນແຫຼະພີ່ນ້ອງ ໄປຫາເອົາເງິນຢູ່ນອກກ່ອນ ຕອນນີ້ເງິນໃນກະໂຕເບິດລະ. ເອີ ເນາະ ຫາກ່ອນເງິນກ່ອນ. ໃຊ້ມື້ນີ້ເຮົາອັນ ລົດເຂັນຄັນໜຶ່ງພີ່ນ້ອງເນາະ. ເຂັນຄັນໜຶ່ງ ຈັກຊິຕົກເປັນຂອງໃຜ? ນ້ອງແຫຼະ ນ້ອງນ້ອຍແຫຼະ. ນ້ອງນ້ອຍເນາະ. ພໍ່ນ້ອງນ້ອຍ. ພໍ່ນ້ອງນ້ອຍພີ່ນ້ອງເນາະ. ໄປລຸ້ນໄປຊົມກັນພີ່ນ້ອງເນາະ ວ່າເພິ່ນຊິຣີແອັກເພິ່ນແນວໃດ ເພິ່ນຊິດີໃຈບໍ່ ຫຼືເພິ່ນຊິໃຊ້ເປັນບໍ່ ຫຼືຈັ່ງໃດພີ່ນ້ອງເນາະ. ໂດຍ. ໂຕ ເປັນຢູ່ແລ້ວເນາະ. ໂອ້ ເຈົ້າຄືບໍ່ມີເຫື່ອບໍ່? ມີຢູ່ເຫື່ອ. ຮະ ໜ້ອຍເດ້. ເອີ ເນາະ. ຂ້ອຍນີ້ໄຫຼເບິດກະໂຕເລີຍນີ້. ເຈົ້າເປັນຄົນບໍ່ອາບນ້ຳເນາະ. ປາໂທ້ ອາບແຕ່ເຊົ້າໆ. ບໍ່? ຮະ. ໄປ ເຮົາກໍໄດ້ເນາະ. ໄປ ໄປເນາະ. ພ້ອມກັນແລ້ວບໍ່ບາດນີ້ເນາະ? ໄປສວນແລ້ວເນາະ. ປອກກະເປົາເດ້ ເບິ່ງເອົາກະເປົາຂຶ້ນກ່ອນ. ອຶບ. ຫອບກະເປົາເສື້ອຜ້າພີ່ນ້ອງເນາະ ມຸ່ງໜ້າຂຶ້ນພຸ້ນແຫຼະ ຫາວຽກຫາງານຄືເກົ່າຄືເດີມ. ທາງນີ້ກະຄອບຄົວເພິ່ນກະໄຂ້ ແຕ່ມື້ລົງມາກະພາກັນຟ້າວແລ່ນລົງມາພີ່ນ້ອງເນາະ. ມື້ນີ້ກະພາອັນແມ່ນ້ອງນິວອອກໄປແຕ່ເຊົ້າບໍ່ມື້ນີ້? ແມ່ນ. ເຂົ້າໄປເທື່ອໜຶ່ງຢູ່ເດ້. ສີດຢາໃຫ້ລາວ. ເອີ. ກະລິດຢາກຳລັງອອກ ຕອນນີ້ໄຄແນ່ຢູ່ ຄືຈັ່ງ ໂອ້ໂຫ ໂດຍ ເບິດລິດຢາຊິເປັນອີກຫຼືບໍ່? ເອີ. ຖ້າມັນເຊົາເລີຍໄຄແນ່ເນາະ. ແຕ່ເພິ່ນກໍບໍ່ໄດ້ບອກບໍ່ວ່າຊິເຊົາຫຼືແນວໃດ ກໍ ຍັງບໍ່ໄດ້ບອກ ເນາະ. ມີແຕ່ກິນຢາຟັງເບິ່ງໄປຫັ້ນແຫຼະເນາະ ແຕ່ຕອນນີ້ ໂດຍ ໄຄແນ່ແລ້ວຕອນນີ້ນະ. ແຕ່ວ່າ ເຫັນແມ່ນ້ອງນິວເພິ່ນນັ່ງໄດ້ແລ້ວພີ່ນ້ອງເນາະ ມື້ນີ້ກໍໄດ້ ເຫື່ອອອກແລ້ວກໍໄຄດອກ ຄວາມເປັນໄຂ້ເປັນຫຍັງນີ້ກໍເນາະ. ຢາກຳລັງອອກຢູ່. ເຊົາພະງາບພະງາບຕໍ່ໄປເຮົາກໍໄດ້. ໄປ ເດີນທາງໄປໂອ້ລົມກັນລົດລາງມາແລ້ວໄປ. ໂດຍ ໄປກັນເດີປ້າເດີ ຂອບອົກຂອບໃຈ ເຈົ້າ ເຈົ້າ ສະບາຍດີເນາະ. ໂດຍ ໂດຍ ແດດບົດໜ້ອຍໜຶ່ງພີ່ນ້ອງເນາະ ຄືຟ້າຝົນຊິຕົກນີ້ແຫຼະ ມື້ນີ້ກໍໄດ້ ຄືຊິບໍ່ຊົງດອກເນາະ ແຕ່ກໍຮ້ອນມາຫຼາຍມື້ແລ້ວເດ້ພີ່ນ້ອງເນາະ ຮ້ອນໝົກເຂົ້າຫັ້ນນະ. ເຂົາວ່າຝົນຕົກມາມື້ອື່ນມື້ຮືນີ້ກໍຄືຊິບໍ່ຄັກປານໃດແຫຼະເນາະ ທາງມັນເປື້ອນທາງນັ້ນກໍໄດ້. ຈັ່ງວ່າໄດ໋ ອັນກະກະເບິ່ງນີ້ແຫຼະເນາະ ຢ້ານທາງນັ້ນແຫຼະຕົກ. ໂດຍ ເອົາແລ້ວເຈົ້າ. ໄປພີ່ນ້ອງເອີຍ ອອກມາແລ້ວ ເຮົາກໍເອົາລົດເອົາລາງເຂົ້າໄປເກັບໄປມ້ຽນກ່ອນເນາະ ແລະ ສອງສາມມື້ແລ້ວຈຶ່ງຈະໄດ້ລົງມາອີກເທື່ອໜຶ່ງກໍໄດ້. ລົດເດີ ລົດເດີ ລົດເດີ. ໄປເນາະ ເກັບລົດເກັບລາງກ່ອນ. ນີ້ກໍເດີນທາງມາວິດບ້ານເນາະ. ໂອ້ ແນມອອກໄປຄືຈັ່ງວ່າຟ້າຝົນຊິຕົກແທ້ນີ້ເນາະ. ຂຶ້ນໄປພຸ້ນຝົນຊິຕົກບໍ່ຈັກອັນນີ້ ທາງເປື້ອນ ບໍ່ໄດ້ເວົ້າເລີຍພີ່ນ້ອງເອີຍເນາະ. ຄັນວ່າຝົນຕົກນີ້ກໍໄດ້ ຮະ ພາຍຸເຂົ້າຫວຽດນາມ ພາຍຸເຂົ້າຫວຽດນາມບໍ່? ໂອ້ ຄືຊິບໍ່ລອດແລ້ວຊະເນາະ ຕາມເບິ່ງນີ້ ເພາະວ່າໃກ້ກັນເລີຍພີ່ນ້ອງເອີຍ. ໂອ້ ສອງເມືອງ ເມືອງ ອ່າງເກັບນ້ຳບໍ່ ເພິ່ນຊິປ່ອຍເຮັດນາປີນາປັງເນາະ ແຕ່ທາງເຮົານີ້ໄກ ໄກນ້ຳຢູ່ເນາະ. ແນມອອກໄປທາງນອກນີ້ແມ່ນແດງຄືງຢູ່ເດ້ພີ່ນ້ອງເອີຍ ສ່ຳແມ່ນໄຟໄໝ້ປ່າຫຍ້າເພັກພີ່ນ້ອງເອີຍເນາະ ແດງຈະປູຈະຄືງຢູ່ ມັນເປັນສີສົ້ມ. ແນມອອກໄປນີ້ທະລຸກະຈົກລົດຊື່ໆເດ້ພີ່ນ້ອງເອີຍ ນີ້ຊັ້ນໆ ແດດບໍ່ໃຫ້ເວົ້າ. ອັນນີ້ກໍເປັນເວລາ 11 ໂມງ ເກືອບເຂົ້າທ່ຽງແລ້ວເດ້ພີ່ນ້ອງເອີຍ. ມາແຕ່ໂຮງແພດໂຮງໝໍ ກໍມາແລ້ວກໍເຂົ້າບ້ານເລັກນ້ອຍ ຂຶ້ນຫາວຽກຫາງານເລີຍພີ່ນ້ອງເອີຍເນາະ. ສັ່ນເວົ້າຢູ່ເນາະ ຖະໜົນລາດຢາງຢູ່ ແຕ່ກໍຍັງອັນ ເປັນແບບເພິ່ນ ມັນເປັນຫຼຸມ ແລ້ວເພິ່ນກໍເອົາມາຕໍ່ເຕີມອີກຫັ້ນນະເນາະ ມັນກໍເລີຍນູນຂຶ້ນໄປໜ້ອຍ. ສັ່ນເດີພີ່ນ້ອງເອີຍເນາະ ໂທດຂໍອະໄພນຳຫຼາຍໆ. ຮອດແລ້ວພີ່ນ້ອງເນາະ ຮອດເຊໂນເປັນທີ່ຮຽບຮ້ອຍບາດນີ້. ລາງກໍຫຼາຍແດ່ເດ້ ເພາະວ່າເປັນເສັ້ນຖະໜົນຫຼັກເນາະ ຂຶ້ນພຸ້ນກໍອອກສະຫວັນ ວຽງຈັນເນາະ ທ່າແຂກ ວຽງຈັນກໍໄດ້. ແຕ່ເສັ້ນທາງຫຼັງເຮົານີ້ເປັນທາງຂຶ້ນໄປທາງເສັ້ນທາງເລກ 9 ເນາະ. ນີ້ກໍເດີນທາງມານຳກັນສາມເຄີຍຄືເກົ່າພີ່ນ້ອງເນາະ. ມີຊື່ປຶ້ມຫຼືເປາະ ປຶ້ມ ກ ໄກ່ ຂ ໄຂ່. ລືມຫຍັງບໍ່? ປຶ້ມເຮັດຫຍັງ? ຊື້ລາຍນ້ອງ ນ້ອງຂອງນ້ອງນ້ຳນະ. ໃຫ້ເພິ່ນຮຽນບໍ່? ໃຫ້ເພິ່ນຮຽນເສີມບໍ່? ແມ່ນ. ກ ໄກ່ ຂ ໄຂ່ເນາະ. ຝາກຊື້ ຕິດໄວ້ໃນເຮືອນ ພໍໄດ້ຮຽນອ່ານ ຕິດໃສ່ຜະໜັງໄວ້ເນາະ ຄືໂຮງຮຽນແຫຼະ. ຮ້ານຂາຍປຶ້ມມີເນາະ ຮ້ານຂາຍເຄື່ອງຂຽນ ອັນທາງນັ້ນເດ້ ທາງອັນເລີຍບ້ານເລີຍ ໃກ້ຊິຮອດບ່ອນອັນຂາຍລູກປາຫັ້ນນະເນາະ ທາງເຮົາໄປຫັ້ນເດ້ ນີ້ ແມ່ນເລີຍອັນ ເລີຍກອງທັບບົກຫັ້ນນະ ຈັກຊິມີຫຼືບໍ່ຢູ່ພຸ້ນກະເນາະ ເປັນຮ້ານຂາຍເຄື່ອງຂຽນຢູ່ເດ້. ໂອ້ ແດດຈ້າເນາະ ຂະໜາດຢູ່ໃນອັນລົດເນາະ ກະຈົກມືດໆນີ້ກະຍັງອັນແດດຂະໜາດນີ້ເນາະ ຮອດລະດູການເດ້ ເນາະ ເດືອນໜ້ານີ້ແຮ່ງຊິບໍ່ໃຫ້ເວົ້າເດ້ນີ້ເນາະ ກະເບິດເລີຍເດ້ນີ້ເນາະ ອັນເດືອນ 3 ນີ້ເນາະ ມື້ອື່ນເດືອນ 5 ມື້ອື່ນ ຫຶ? ມື້ອື່ນເດືອນ 5 ອອກໃໝ່ໜຶ່ງຄ່ຳ ມື້ອື່ນເປັນເດືອນ 5 ອອກໃໝ່ຄ່ຳໜຶ່ງ. ນີ້ດັບ ມາລາວ ປີໃໝ່ລາວ ໄປຊັ້ນນະພີ່ນ້ອງເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມີແຕ່ຊິພາກັນເດີນທາງໄປໃສ່ນ້ຳມູກນ້ຳມັນ ແລ້ວກະຂຶ້ນເຊໂປນພີ່ນ້ອງເນາະ ພໍ້ກັນພຸ້ນແຫຼະ ບາດນີ້ກະຢູ່ທາງເຊໂປນພຸ້ນແຫຼະພີ່ນ້ອງເນາະ. ໂດຍ ເດີນທາງກ່ອນພີ່ນ້ອງເອີຍ. ໂດຍເນາະ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ ວ່າໃນຖະໜົນຫົນທາງຊິພົບຊິພໍ້ຫຍັງແດ່ເນາະ ຊິລຸ້ນລະທຶກສ່ຳໃດ ຫຼືແມ່ນຫຍັງກະຕິດຕາມເບິ່ງໄປນຳກັນອີກພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີ.